ຢາກໄປແລ້ວໃດ໋ ພີ່ນ້ອງເອີຍເນາະ. ວ່າ ຮູ້ຈັກຄວາມແລ້ວ ຄົນນ້ອຍນີ້. ແພງບໍ່? ຮະ? ອ້າວ ພີ່ນ້ອງເອີຍເນາະ ເປີດພາບມາຢູ່ພີ້ເດີ ບາດນີ້ ພີ່ນ້ອງເອີຍເນາະ ຢູ່ເຮືອນອາເຈືອງ ພີ່ນ້ອງເອີຍເນາະ. ປ້າ ພີ່ນ້ອງເອີຍເນາະ ສະອາດສະອ້ານອີ່ຫຼີຫຼໍນີ້ເນາະ. ໂດຍ ສະບາຍດີເດີນ້ອງເນາະ ນ້ອງອາເຈືອງ ນ້ອງຮັງ. ສະຫວັດດີຄັບ. ສະຫວັດດີຄັບຜົມ. ໂອ້ ຍິ້ມຄັກປານຫຍັງ ພີ່ນ້ອງເອີຍເນາະ. ນ້ອງພາລັກ ພີ່ນ້ອງເອີຍເນາະ. ຕິດພໍ່ບໍ່ແນວນີ້ນະ? ໂດຍ. ຮະ? ຕິດພໍ່. ໂຢ ຢູ່ນຳແມ່ເພິ່ນໄຫ້. ຢູ່ນຳແມ່ເພິ່ນໄຫ້ ມານຳພໍ່ພັດຫົວເນາະ ຍິ້ມເນາະ. ລອງໄປດູ. ໂອ້ ໂອ້ ຮູ້ຈັກບໍ່ຢາກໄປອີກ. ບໍ່ຢາກ. ເອົາ ລອງເບິ່ງ. ໂອ້ ຮູ້ຈັກຄວາມເລີຍ ພີ່ນ້ອງເອີຍເນາະ. ໃສ ໃສ ໂອ້ ບໍ່ຢາກ ບໍ່ຢາກເນາະ. ໂດຍ. ແຕ່ວ່າແບບພໍ່ ແບບວ່າຢູ່ນຳພໍ່ຫຼາຍເນາະ. ໂດຍ. ບໍ່ແມ່ນ. ຮະ? ແມ່ນ ມັກຕີ. ອໍ ມັກຕີຫຍອກລາວ. ອໍ ແບບວ່າໄປຫຍອກແລ້ວເພິ່ນ ຢ້ານເພິ່ນເຈັບໂຕຫັ້ນນະເນາະ. ໂດຍ. ເລີຍບໍ່ຢາກໃຫ້ແມ່ອຸ້ມ. ພີ່ນ້ອງເອີຍເນາະ. ເອົາໄປລອງເບິ່ງ ລອງເບິ່ງ ລອງເບິ່ງ. ຢູ່ ອີ ລາວເຮັດຄືລາວກໍໄດ້ ພີ່ນ້ອງເອີຍເນາະ. ໄຫ້ຢູ່ ໄຫ້ ບໍ່ ໄຫ້ບໍ່? ນັ້ນເດ້. ໄປຢູ່ນຳພໍ່ ຢູ່ນຳພໍ່ ຢູ່ນຳພໍ່. ຢາກໄປແລ້ວໃດ໋ ພີ່ນ້ອງເອີຍເນາະ. ວ່າ ຮູ້ຈັກຄວາມແລ້ວ ຄົນນ້ອຍນີ້. ແພງບໍ່? ຮະ? ແພງແຫຼະ. ເນາະ. ໂດຍ. ພີ່ນ້ອງເອີຍເນາະ ມີລູກໃຜກໍແພງ ພີ່ນ້ອງເອີຍເນາະ. ໂດຍ. ບໍ່ວ່າໃຜແຫຼະເນາະ ຕອນບໍ່ມີແລ້ວບໍ່ຮູ້ຈັກເນາະນ້ອງເນາະ. ໂດຍ. ວ່າການມີລູກເປັນແບບໃດເນາະ. ໂດຍ. ຖ້າມີໄປແລ້ວມັນກໍຄືແບບນີ້ແຫຼະ ແພງ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ເຫັນໜ້າມື້ໜຶ່ງ ກໍສົມມຸດວ່າໄປຫາເຮັດວຽກເຮັດງານຢູ່ໄກກໍຄິດຮອດເນາະ. ໂດຍ. ບໍ່ຮູ້ວ່າເພິ່ນຊິກິນຢູ່ເປັນຈັ່ງໃດຫັ້ນນະ. ໂດຍ. ໃຫຍ່ອີກໜ້ອຍໜຶ່ງນີ້ ເຈົ້າແຮ່ງຊິຮູ້ສຶກແບບແຮ່ງຊິແພງຫຼາຍ. ໂດຍ. ເພາະວ່າເພິ່ນຮູ້ຈັກຄວາມແລ້ວເດ້. ໂດຍ. ເພິ່ນຮູ້ຈັກຮ້ອງວ່າພໍ່ ຮ້ອງວ່າແມ່ຫັ້ນນະ. ໂອ້. ກໍຄືແບບເພິ່ນ ພີ່ນ້ອງເອີຍເນາະ ເດັກນ້ອຍນີ້ ເວລາເພິ່ນຫັດປາກຫັດເວົ້ານີ້ ໂອ້ຍ ເຮົາໂຄດດີໃຈເລີຍ ພີ່ນ້ອງເອີຍເນາະ. ເວລາເພິ່ນຮ້ອງພໍ່ ຮ້ອງແມ່ຄັ້ງແລກນີ້ ອີກບໍ່ດົນໄດ໋ນີ້ເນາະ. ໂດຍ. ຈັກໜ້ອຍກໍເວົ້າໄດ້ແລ້ວນີ້ ພີ່ນ້ອງເອີຍເນາະ. ລືມອືອໍຫໍ່ໝົກລະ ໂຫ ເນາະ ເອົາພາລັກເນາະ. ພີ່ນ້ອງເອີຍເນາະ ເປັນຈັ່ງໃດນ້ອງ ຄືເຫັນວ່າໄດ້ໂທລະສັບໃໝ່ບໍ່? ໂດຍ. ໂຢ ໄອໂຟນບໍ່? ບໍ່ແມ່ນ. ເປັນໂທລະສັບແບບໃດ? ຊຳຊຸງ. ແບບວ່າປຸ່ມກົດນີ້ບໍ່? ແມ່ນ. ຄັກແຫຼະ. ໂດຍ. ເອົາໄວ້ໂທເນາະ. ໂດຍ. ເວລາອັນເຮົາໄປວຽກໄປງານແຫຼະເນາະ. ໂດຍ. ເວລາເຮົາຢາກຕິດຕໍ່ຫາກັນເນາະ ພີ່ນ້ອງ ກໍສາມາດໂທຫາກັນໄດ້. ມີເບີມີຫຍັງຮຽບຮ້ອຍບໍ່? ບໍ່ມີ. ຍັງບໍ່ໄດ້ມີເບີບໍ່? ໂດຍ. ຄິດວ່າໄດ້ໄອໂຟນບໍ່? ຄັກແຫຼະ ໂຊກໃຫຍ່ຫຼົ່ນທັບແຫຼະເນາະ. ໂດຍ. ອັນນີ້ກໍຖືວ່າໂຊກດີສຸດໆແລ້ວເນາະ. ໂດຍ. ໄດ້ໄວ້ໂທໄວ້ຫຍັງ ພີ່ນ້ອງເອີຍເນາະ ໄວ້ຕິດຕໍ່ກັນຫັ້ນນະ. ໂດຍ. ເວລາເຮົາ ເອົາ ທາງຍາດຕິພີ່ນ້ອງ ທາງເມຍຊະ ແບບນີ້. ໂດຍ. ຢາກໂທມາໂນ່ນນີ້ນັ້ນ ເຮົາກໍມີແຕ່ເອົາເບີໃສ່ ແລ້ວກໍໂທຫາກັນໄດ້ເນາະ. ໂດຍ. ແຕ່ເກົ່າເຈົ້າບໍ່ໄດ້ມີໂທລະສັບຫຼືວ່າ? ບໍ່ມີ ແຕ່ເປັນບ່າວຍັງມີຢູ່ ຊຳຊຸງແບບນີ້ແຫຼະ. ຊຳຊຸງແບບໃດ ແບບໃດ? ອ້າຍຢາກເບິ່ງ ເບິ່ງດູຫະເນາະ. ສາກແບັດຢູ່ບໍ່? ໂດຍ ສາກ ພາກສາກໂຊລາເຊວບໍ່? ໂດຍ. ອໍ ມັນກໍບໍ່ເຂົ້າປານໃດ ມັນບໍ່ຢາກໄວປານໃດຕິ? ເຈົ້າກະເອົາໄປອັນນັ້ນນຳແມ່ ລອງສາກນຳແມ່ ລອງບໍ່ ເຮີ້ຍ ຊຳຊຸງ. ໂອ້ ໂທລະສັບຊຳຊຸງ. ໂດຍ. ສຳຜັດ ສຳຜັດໜ້າຈໍ. ໂດຍ. ໂອ້ຍ ໄປສາກນຳເຮືອນແມ່ໂລດ. ໂດຍ. ມັນສາກໂຊລາເຊວມັນບໍ່ຢາກເຂົ້າປານໃດ. ໂດຍ. ໂອ້ ສຳຜັດເດ້ ບໍ່ແມ່ນວ່າຊິບໍ່ແມ່ນສຳຜັດ. ແບັດມັນເບິດຄັກອີ່ຫຼີນີ້ເນາະ. ໂດຍ. ຈະຕ້ອງໄປສາກໃຫ້ມັນອັນນັ້ນ. ໂດຍ. ສາກໃຫ້ມັນແບັດມັນເຕັມກ່ອນຈະເອົາມາຫຼິ້ນ. ໂດຍ. ເນາະ ພີ່ນ້ອງເອີຍ. ໂອ້ ເພິ່ນຢາກມານຳເຈົ້າແລ້ວ ຄົນນ້ອຍນີ້. ໂອ້ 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 ຈ໊ະເອ ຈ໊ະເອ ຢາກນອນບໍ່ຈັກນີ້ເນາະ. ບໍ່ ນອນ ຫາກະຕື່ນນອນ. ໂອ້ ລາວຢາກອັນນັ້ນ ອຸ້ມ ອຸ້ມ ອຸ້ມນ້ອງ ຢາກມານຳເຈົ້ານະ ອຸ້ມ ອຸ້ມ ເອີ. ໂອ້ຍ ມານຳພໍ່ແລ້ວຫົວ ພີ່ນ້ອງເອີຍເນາະ. ອຸ້ມເອົາ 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 ເອີ. ເນາະ ເຮີ້ຍ ພີ່ນ້ອງເອີຍເນາະ ຄົນນ້ອຍ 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 ຄົນນ້ອຍເອີຍເນາະ. ເພິ່ນຕິດພໍ່ ພີ່ນ້ອງເອີຍເນາະ. ແຂ້ວອອກຈັກເຫຼັ້ມລະ? ສີ່. ຢູ່ເທິງນະອອກສີ່ເຫຼັ້ມແລ້ວ. ໂດຍ ຢູ່ລຸ່ມຍັງ. ເອົ້າ ຢູ່ລຸ່ມຄືຍັງບໍ່ອອກເນາະ. ແມ່ນ. ເອີ ໂອ້ ພີ່ນ້ອງເອີຍເນາະ ແຂ້ວໂປ່ງສີ່ເຫຼັ້ມແລ້ວຢູ່ເທິງ ແຕ່ວ່າຂ້າງລ່າງນີ້ຍັງນີ້ເນາະ. ໂດຍ. ຍັງຢູ່ເນາະ. ເຈົ້າບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ ພັກແບບ ມື້ນີ້ຫາກະແລ້ວໄປຟັງຜີ ວານນີ້ຄະລຳ ມື້ວານນີ້ຍັງຄະລຳ ແຕ່ ກໍຄືແບບ ໄປຟັງຜີ ກໍຄືແບບພໍ່ຕູ້ຢູ່ຂ້າງເຮືອນນ້ອງສອນຫັ້ນບໍ? ແມ່ນ. ເພິ່ນເປັນຫຍັງນະນ້ອງ ຄືປ່ວຍ ເອີຍ ຄືເສຍໄວແທ້? ຈັກເຂົາເຈັບແນວໃດ ເຂົ້າກໍບໍ່ກິນ ນ້ຳກໍບໍ່ກິນ. ລາວຫັ້ນໃດ? ໂດຍ. ເຂົ້າກໍບໍ່ກິນ ນ້ຳກໍບໍ່ກິນ. ອໍ ຈັກມື້ນີ້ ອັນທີ່ວ່າເມຍລາວເສຍໄປນີ້ຈັກມື້ບຸນີ້? ປະມານຫ້າມື້. ຍັງບໍ່ເຢັນຊ້ຳເນາະ. ໂດຍ. ແບບວ່າ ບັດນີ້ກໍຜົວມາເສຍບັດນີ້ ພີ່ນ້ອງເອີຍເນາະ. ແມ່ນລະ. ເອົາ ເພິ່ນອັນນັ້ນນ້ອງ. ໂດຍ. ໃຫ້ນ້ອງຮັງອຸ້ມເພິ່ນເນາະ. ພີ່ນ້ອງເອີຍເນາະ ປູກຫຍັງຊະນີ້ນ້ອງ ແມ່ນຫຍັງອັນນີ້ນະ ນາເຈືອງ? ໂອ້ ປູກຜັກເນາະ ປູກຜັກ ພີ່ນ້ອງ ໄວ້ກິນ. ຜັກຫຍັງບຸນີ້? ປູກຜັກຫອມ ຜັກກາດ ໝາກແຕງ. ເອີ ເອົາອັນນີ້ຂັງມ້ຽນ. ໂດຍ. ຢູ່ພຸ້ນກໍປູກໝາກຖົ່ວ. ຢ້ານໄກ່ເຂົ້າມາ ໄກ່ກໍມາຮອດຢູ່ບໍ່ເຮືອນເຈົ້ານີ້? ບໍ່ຮອດ. ບໍ່ຮອດບໍ່? ໂດຍ. ຢູ່ຝັ່ງນີ້ປູກຫຍັງຊະ? ຖົ່ວ. ອໍ. ໝາກຖົ່ວ ຜັກກາດ. ຮະ? ໝາກຖົ່ວ ແລ້ວກໍຜັກກາດ ຜັກຫອມ. ປູກໝາກຖົ່ວ ຜັກກາດ. ໂດຍ ແລ້ວກໍຜັກກະຫຼ່ຳ. ເອີ ຫຼາຍໆຢ່າງຢູ່ເນາະ ເອົາໄວ້ກິນພີ່ນ້ອງເນາະ. ໂດຍ. ເວລານີ້ແຫຼະ ເລື່ອງຂອງເລື່ອງກໍຕັດໃຫ້ມັນອັນນັ້ນພີ່ນ້ອງເນາະ ບໍ່ໃຫ້ມັນຮົ່ມເນາະ ໃຫ້ມັນອັນມີແສງແດດ ໃຫ້ມັນອັນນັ້ນ. ໂອ້ ອັນນີ້ອອກແລ້ວເນາະ ຄິດວ່າຊິບໍ່ຕິດເນາະ. ໂດຍ. ຕິດເສີຍພີ່ນ້ອງເອີຍເນາະ. ອ້ອຍ ຕິດແລ້ວ ອ້ອຍ ອ້ອຍແດງ. ງາມອີກ. ຮະ? ຖົ່ວອອກມາງາມ. ໝາກຖົ່ວງາມແລ້ວເນາະ. ໂດຍ. ເອີ ເປັນຈັ່ງໃດອັນເລື່ອງເຮືອນເລື່ອງຊານບາດນີ້ເນາະ? ອ້າວ ພີ່ນ້ອງເອີຍເນາະ ບໍ່ຢູ່ເນາະ. ໂດຍ. ນອນຕື່ນມາໃໝ່ໆ ເດັກນ້ອຍເພິ່ນຊິເປັນແບບນີ້ ພີ່ນ້ອງເອີຍເນາະ ແບບຢາກງໍແງເນາະ ເນາະ. ຄິ້ວຄືເປັນຈັ່ງຊັ້ນ? ຮະ? ຮະ? ຄິ້ວຄືເປັນຈັ່ງຊີ້? ຄິ້ວເພິ່ນ ພີ່ນ້ອງເອີຍເນາະ. ເປັນຄືພໍ່. ຮະ? ເປັນຄືພໍ່. ຄືພໍ່ ຄືພໍ່ເຈົ້າ. ໂດຍ ໂດຍ ຄືເຮົາ. ອໍ ຄິ້ວ ອັນນີ້ຄິ້ວລາມ ບໍ່ແມ່ນລາມມະສູນບໍ່ ຫຼືອີ່ຫຍັງ ພີ່ນ້ອງເອີຍເນາະ. ນີ້ຄິ້ວລາວຊິຂຶ້ນແບບນີ້ນີ້ ພີ່ນ້ອງເອີຍເນາະ. ໂດຍ. ຄິ້ວຄືຄິ້ວຍັກນີ້ເດ້. ໂດຍ. ເອີ ຄືເດ້ ຄິ້ວອາເຈືອງນີ້ ນີ້ເບິ່ງເອົາ ພີ່ນ້ອງເອີຍເນາະ. ໂດຍ. ທ້າວເວດສຸວັນບໍ່? ຄືຢູ່ເດ້ພີ່ນ້ອງ ຄິ້ວນີ້ເນາະ. ນ້ອງເຈືອງເນາະ. ໂດຍ ຄິ້ວນ້ອງເຈືອງນີ້ ພາບລັກກໍຄືກັນ ພາບລັກກໍຊິອອກແບບຄືກັນເລີຍ ແບບ ໂດຍ ຄືຂີດເອົານີ້ນະພີ່ນ້ອງເນາະ. ໂດຍ ນີ້ ຄືຂີດເອົາເລີຍຄິ້ວເພິ່ນ. ວາຍ ອາວາຍ ຢາກຈັບໂທລະສັບຂ້ອຍ ຢາກຈັບໂທລະສັບຂ້ອຍ ຄົນນ້ອຍເນາະ. ເລື່ອງເຮືອນຕອນນີ້ກະ ພີ່ນ້ອງເອີຍເນາະ ຊິນັດຊ່າງເນາະ ໂດຍ ນັດຊ່າງມາເບິ່ງພີ່ນ້ອງເນາະ ນັດຊ່າງມາລົມລະຄຸງລາຄາກັນພີ່ນ້ອງ. ໄດ້ຍິນບ່າວຊຽງເພິ່ນເວົ້າຄ່າວໆວ່າ ຕອນນີ້ຄ່າຊ່າງມາແລ້ວວ່າຊັ້ນພີ່ນ້ອງເອີຍເນາະ. ກະເນາະ ກະຖ້າລຸ້ນຖ້າຫຍັງນຳກັນຫັ້ນແຫຼະເນາະ ຖ້າເບິ່ງເນາະວ່າຊິເປັນຈັ່ງໃດເນາະ. ເສົານີ້ບໍ່ໄດ້ອັນນັ້ນຕິນ້ອງ ບໍ່ໄດ້ຈຸກັບດິນລະຫວານີ້ເນາະ. ໂດຍ ປວກບໍ່ໄດ້ຂຶ້ນເນາະ. ໂດຍ ບໍ່ແຕກເນາະ ເສົານີ້ຖືວ່າໂອເຄເນາະ. ໂດຍ ແບບວ່າມັນ ພີ່ນ້ອງເນາະ ແກ່ນດີຫັ້ນນະ. ນີ້ເຫັນບໍ່ ແກ່ນມັນເນາະ ສຸດຍອດເລີຍ ແກ່ນ ມີແຕ່ແກ່ນເນາະ. ອັນນີ້ກໍແກ່ນພີ່ນ້ອງ. ໂອ້ ຢູ່ຍົງຄົງກະພັນຢູ່ບັດນີ້ນະ ແບບມັນ ຂະໜາດວ່າມັນຖືກແດດເດ້ນີ້ພີ່ນ້ອງ ຍັງບໍ່ເປັນຫຍັງເນາະ ເສົາເນາະ. ມື້ອື່ນບໍ່ ທາງທີມງານເນາະ ຊິນັດຊ່າງມາເບິ່ງເນາະ. ໂດຍ ມາຄຸຍລະຄຸງລາຄາພີ່ນ້ອງເອີຍເນາະ ວ່າຕົກລົງແລ້ວເພິ່ນຊິເອົາລາຄາສ່ຳໃດຫັ້ນນະ ຄ່າຊ່າງເນາະ. ໄດ້ຄ່າຊ່າງແລ້ວກໍຍັງເຫຼືອຫຼາຍຢ່າງຢູ່ໃດ໋ພີ່ນ້ອງເອີຍເນາະ. ສົມມຸດວ່າມີຄ່າຊ່າງແລ້ວກໍຕ້ອງໄດ້ຊື້ພວກແຮ່ພວກຫຍັງເນາະ ພວກຊາຍຫັ້ນແຫຼະນີ້ ພວກປູນມາເທພີ່ນ້ອງເອີຍເນາະ ມາເທອັນນີ້ແຫຼະ ເທຝັງເສົາດິນພີ່ນ້ອງເອີຍເນາະ. ກໍຕ້ອງເຄິງຕ້ອງຫຍັງ ແລ້ວກໍຂຸດຂຸມເນາະ. ໂອ້ຍ ຫຼາຍແຮງພີ່ນ້ອງເອີຍເນາະ. ໂດຍ ແຕ່ວ່າພວກໄມ້ອີ່ຫຍັງກໍເນາະ ຕອນນີ້ໄດ້ມາຄົບແລ້ວເນາະ. ຖ້າວ່າບໍ່ຄົບກໍຍັງເຫຼືອບໍ່ຫຼາຍດອກເນາະ. ໂດຍ ປະມານນີ້ພີ່ນ້ອງເອີຍເນາະ. ມື້ວານນີ້ມາຮອດກໍບໍ່ໄດ້ຖ່າຍນ້ອງເພິ່ນພີ່ນ້ອງ ນ້ອງອາເຈືອງເນາະ. ໂດຍ ຕອນນີ້ເຮືອນພໍ່ຕູ້ນະ ຄືແບບເຂົາເຈົ້າເອົາລົງໝົດແລ້ວເນາະ. ໂດຍ ເຂົາເຈົ້າອັນມ້າງໝົດແລ້ວພີ່ນ້ອງເອີຍເນາະ ເຂົາເຈົ້າຮື້ໝົດແລ້ວເນາະ. ໂດຍ ຍັງເຫຼືອແຕ່ເສດໄມ້ຢູ່ໃນຫັ້ນແຫຼະເນາະ. ໂດຍ ເຫຼືອໄວ້ແຕ່ຄວາມຊົງຈຳບາດນີ້ພີ່ນ້ອງເອີຍເນາະ. ພໍ່ຕູ້ຂ້າງບ້ານເຮືອນນ້ອງສອນເນາະ ຫຼັງຈາກທີ່ເມຍເສຍໄປ ແລ້ວກໍຜົວກໍເສຍຕາມ ລາວກໍບໍ່ໄດ້ກິນເຂົ້າກິນຫຍັງເນາະ. ໂດຍ ລາວຄິດຮອດເມຍລາວແຫຼະ ຂ້ອຍວ່າເນາະ. ໂດຍ ແບບວ່າຕອມໃຈນີ້ເນາະ ບາງທີກໍອາດຈະເປັນໂລກເພິ່ນແຫຼະເນາະ ໂລກປະຈຳຕົວເພິ່ນ ເຮົາກໍບໍ່ຮູ້ສາເຫດນຳເພິ່ນ. ແບບວ່າເພິ່ນເສຍນີ້ມີຄົນເຫັນເພິ່ນຢູ່ບໍ່ຊະເນາະ? ເຫັນ ເຂົາມາເຝົ້າຕະຫຼອດ ນອນເຝົ້າຕະຫຼອດ. ອໍ ເຂົາເຈົ້າມານອນເຝົ້າຢູ່ເນາະ. ລາວບໍ່ໄດ້ເສຍກໍຖືກໜ່ວຍເຮົາແຫຼະເຝົ້າມື້ນັ້ນ. ລາວເສຍເລີຍ ກໍຄືແບບປ່ຽນກັນເນາະ ປ່ຽນກັນມາເຝົ້າ ແບບວ່າເພິ່ນຢູ່ໂຕຜູ້ດຽວແມ່ນບໍ່ນ້ອງ? ໂດຍ ກໍເລີຍແບບຫາຊາວບ້ານແບບວ່າຜັດກັນເບິ່ງເນາະ. ໂດຍ ຜັດກັນເບິ່ງພີ່ນ້ອງເອີຍເນາະ. ໂອ້ ໄອບໍ່ຫະ? ແມ່ນ ເພິ່ນບໍ່ໄດ້ເປັນຫຍັງຫລອກຫວາ ໄຂ້ຂີ້ບໍ່ໄດ້ມີຫລອກຫວາ ມີແຕ່ໄອ ໄອເລັກໆນ້ອຍໆ. ໂດຍ ອໍ ພີ່ນ້ອງເອີຍເນາະ ຄິດວ່າແບບເພິ່ນເປັນຫວັດເປັນໄອແຮງຊະດອກເນາະ. ກາງຄືນເພິ່ນເປັນແນວໃດຊະນ້ອງ? ເພິ່ນນອນເພິ່ນບໍ່ໄດ້ໄຫ້ໄປຫຍັງບໍ່? ໂດຍ ບໍ່ໄດ້ໄຫ້. ໂອເຄຢູ່ຊະ. ພາລັກ ພາລັກຢາກອົມແຕ່ມືຕົວເອງ. ຮັລໂຫຼ ຢາກຈັບແຕ່ມືເນາະ ແລ້ວກໍຢາກເອົາເຂົ້າປາກ ພີ່ນ້ອງເອີຍເນາະ ຄົນນ້ອຍນີ້. ມື້ນີ້ໃຜເຂົ້າມາຫາແຫຼະນ້ອງ? ມີບ່າວ ຈັກຄົນແລ້ວ? ບ່າວບຸນບ້ານປ່າ ບຸນບ້ານປ່າ ເພິ່ນມາວ່າຈັ່ງໃດ? ແລ້ວກະບ່າວຈັນ ບ່າວຈັນ ແລ້ວກະບ່າວຊຽງ ບ່າວຊຽງ. ໂດຍ ບ່າວເພິ່ງ ຈຶ່ບ ບ່າວເພິ່ງ. ໂດຍ ບ່າວເພິ່ງ. ຕອນນີ້ທີມງານເລີ່ມຂຶ້ນມາຫຼາຍແລ້ວພີ່ນ້ອງເນາະ. ໂດຍ ແບບຊ່ວງກ່ອນໆນະ ມີແຕ່ບ່າວເພິ່ງຜູ້ດຽວເພິ່ນຢູ່ເນາະ. ໂດຍ ຊ່ວງໜຶ່ງນະເນາະ ເຮົາກໍຫາກໍຂຶ້ນມາເມື່ອວານນີ້ເນາະ. ໂດຍ ກັບມື້ນີ້ພີ່ນ້ອງເອີຍເນາະ ມື້ນີ້ເປັນມື້ທີສອງເນາະ. ໂດຍ ຄ່າຫ້ອງຄ່າຫໍກະແພງພໍສົມຄວນຢູ່ 200,000 ພີ່ນ້ອງເອີຍເນາະ. ອຶບ ອຶບ 200,000 ນອນແຕ່ລະຄືນພີ່ນ້ອງເອີຍເນາະ. ໂອ້ຍເນາະ ກໍຖືວ່າແບບໜັກພໍສົມຄວນຢູ່ພີ່ນ້ອງເອີຍ. ໂດຍ ເອົ້າ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ຫຳເນາະ. ຂອບຄຸນເດີສະເດີ. ໂດຍ ເພິ່ນເປັນຫຍັງຊະນະ ໝ່ອງນີ້ນີ້ ຂາວໆນີ້ ເພິ່ນລົ້ມບໍ່ ຫຼືແນວໃດ? ລົ້ມແຕ່ກີ້ຫັ້ນ ແຕ່ວ່າມັນຍັງບາດ. ມັນຍັງບໍ່ອັນນັ້ນເນາະ. ໂດຍ ມັນຍັງເປັນສີຂາວຢູ່ເນາະ. ໂດຍ ເອົາ ຈັ່ງໃດກໍຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ມື້ນີ້ເນາະ ມາອັບເດດໃຫ້ເບິ່ງນຳກັນເນາະ ທາງເຮືອນນ້ອງອາເຈືອງເພິ່ນ. ອາເຈືອງເພິ່ນກໍດຸເດ້ພີ່ນ້ອງ ເບິ່ງກວ່ານີ້ ຄືແບບແທບຊິແບບຫາຂີ້ຍຸງຂີ້ເຫຍື້ອບໍ່ຄ່ອຍມີເລີຍເນາະ ແບບສະອາດສະອ້ານພີ່ນ້ອງ. ດີແລ້ວນ້ອງເອີຍເນາະ ຍຸງມັນຈະບໍ່ຫຼາຍເນາະ. ຖ້າແບບເຮົາບໍ່ທຳຄວາມສະອາດ ຍຸງມັນກໍແບບ ກໍຄືທີ່ຮູ້ຫັ້ນແຫຼະເນາະ. ມັນມັກໝ່ອງຮົກໄດ໋ ພວກຍຸງພວກຫຍັງນີ້. ຖ້າເຮົາມັກສະອາດ ມັນກໍບໍ່ມີໂລກໄພໄຂ້ເຈັບພີ່ນ້ອງເອີຍເນາະ. ຄືນ້ອງອາເຈືອງນີ້ຖືວ່າແບບສຸດໆແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ແຕ່ກີ້ບໍ່ເປັນຕາຊິຢູ່ເນາະ. ແມ່ນ ມັນ ແຕ່ນີ້ມັນຊິຮົກແບບນັ້ນເນາະ. ໂດຍ ອັນມັນຊິແບບບໍ່ແມ່ນຂອງເຮົາພີ່ນ້ອງ. ກໍຄືຖ້າເປັນຂອງນ້ອງເພິ່ນນີ້ ເພິ່ນກໍຊິທຳຄວາມສະອາດເບິດເລີຍພີ່ນ້ອງເນາະ. ຄືແບບນີ້ແຫຼະ ແດນຕິດແດນນີ້ກັບຂອງນ້ອງສອນນີ້ສະອາດເບິດເລີຍພີ່ນ້ອງເນາະ. ໂອ້ ສະອາດສະອ້ານຄັກພີ່ນ້ອງເອີຍເນາະ. ເອີຍ ອ້າວ ເປັນຈັ່ງໃດອັນນ່າ ຄືໄອເນາະ. ເອີຍເນາະ ນ້ອງຮ່າງ ຄືຊິມີຄວາມສຸກຢູ່ດອກເນາະ ນອນກະຕ໊ອບກໍໄດ້ເນາະ. ໂດຍ ບໍ່ໄດ້ອີ່ຫຍັງເນາະ. ຊ່ວງນີ້ກະເບິ່ງ ມື້ນີ້ວັນຫຍັງ? ວັນເສົາ ວັນອາທິດ. ດຽວພຸ້ນແຫຼະ ວັນຈັນພຸ້ນຈັ່ງມາຖາມນ້ອງເພິ່ນໃໝ່ອີກພີ່ນ້ອງເອີຍເນາະ. ໂດຍ ມີແຕ່ເອົາໄປສາກມັນ ໂດຍ ນ້ອງເອີຍເນາະ. ໂທລະສັບຊຳຊຸງ ໂດຍ ຊຳຊຸງອີ່ຫຍັງບຸ ເຮົາກໍບໍ່ແນ່ໃຈປານໃດ A2 ພາມບໍ່ ຫຼືວ່າຈັ່ງໃດ? ຊຳຊຸງ ຈ້ອຍ A2 ພາມບໍ່ຈັກອັນນີ້ເນາະ. ໜ້າຊິແມ່ນບໍ່ A2 ພາມ ກໍປະມານ A1 ຄິດວ່າ. ໂອ້ ສຳຜັດເດ້ຫາ. ໂດຍ ບໍ່ໄດ້ແມ່ນວ່າບໍ່ແມ່ນສຳຜັດເດ້ຫານ້ອງເອີຍ. ໂດຍ ເອົາໄປສາກກ່ອນເນາະ. ລຸ້ນນີ້ນະແກະແບັດໄດ້ ລຸ້ນນີ້. ໂດຍ ແກະເບິ່ງແບັດເນາະ ແບັດມັນເນາະ. ແຕ່ກີ້ຂ້ອຍກໍໃຊ້ຄືກັນລຸ້ນນີ້. ໂດຍ ເອົາໃສ່ຖ່າຍຄລິບຄືກັນ. ໂດຍ ແຕ່ຄຸມື້ນີ້ປ່ຽນໃໝ່ແລ້ວພີ່ນ້ອງເອີຍເນາະ. ກໍໃຊ້ດີຄືກັນ ທົນໄດ໋ລຸ້ນນີ້ນ້ອງເອີຍ. ໂດຍ ເນາະ. ຊຳຊຸງ ຂຶ້ນຊື່ວ່າຊຳຊຸງນີ້ໂຄດທົນເລີຍເດ້ເນາະ. ໂດຍ ໄປຊະ ໄປແລ້ວນ້ອງ. ໂດຍ ດຽວໃຫ້ນ້ອງເພິ່ນໄປສາກແບັດກ່ອນ ພີ່ນ້ອງເອີຍເນາະ. ດຽວພໍ້ກັນໃໝ່ ໄປນ້ອງ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ໂດຍ ອ້າວ ໂອເຄ ພີ່ນ້ອງເອີຍເນາະ. ທາງລູກຊາຍເພິ່ນກໍຕິດພໍ່ຄັກ ພີ່ນ້ອງເອີຍເນາະ. ມັກພໍ່ເນາະ ພີ່ນ້ອງ. ເພິ່ນຊິຕິດແທ້ແຫຼະພີ່ນ້ອງ ເພາະວ່າເດັກນ້ອຍບາງຄົນເພິ່ນກໍຕິດເນາະ ບາງທີກໍຕິດພໍ່ຕິດແມ່ເນາະ ປະມານນີ້ແຫຼະພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັນໃໝ່. ຂອບຄຸນຫຼາຍໆເດີພີ່ນ້ອງເນາະ ທີ່ຕິດຕາມພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ໂດຍ.